ກອນພວກນີ້ທີ່ຂ້ອຍມີ ບໍ່ວ່າຈະເປັນໂມງ Apple Watch, AirPods, ໂທລະສັບ iPhone, MacBook Pro, ກ້ອງທີ່ຂ້ອຍຖ່າຍຢູ່, ໄຟທີ່ຂ້ອຍເວົ້າຜ່ານມາວ່າຂ້ອຍຊື້ມາເສີມຕະຫຼອດນະ, ທຸກສິ່ງທຸກຢ່າງ ອຸປະກອນພວກນີ້ ຂ້ອຍເລີ່ມມັນມາຈາກ iPhone 5S ເຄື່ອງໜຶ່ງ. ເຊິ່ງ iPhone ໜ່ວຍນັ້ນຫັ້ນ ຂ້ອຍໄປແປງຂອງອ້າຍມາ. ຫຼັງຈາກຂ້ອຍແປງ iPhone 5S ຂອງອ້າຍມາແລ້ວເນາະ, ແລ້ວຂ້ອຍເອົາມາໃຊ້ ແລ້ວຂ້ອຍຂຶ້ນມາຮຽນຕໍ່ໃນໄລຍະປີ 1 ປີ 2 ຂ້ອຍໃຊ້ iPhone 5 ເຄື່ອງນັ້ນຫັ້ນນະ ຂາຍເຄື່ອງອອນລາຍ. ໃຜທີ່ເຂົ້າເບິ່ງກໍກົດແຊ ກົດຫຍັງໃຫ້ແດ່ເນາະ ມາຊື້ເກີບຊ່ວຍແດ່. ຈົນຂ້ອຍສາມາດຕໍ່ຍອດມັນໃຫ້ມາຊື້ເປັນ iPhone 14 Pro Max ໃນປັດຈຸບັນນີ້ ແລ້ວກະຊື້ໂມງໄດ້ iPod, MacBook Pro, ກ້ອງ, ໄຟເນາະ. ສຳລັບຫຼາຍໆຄົນຄິດວ່າຕົ້ນທຶນຂອງເຮົາຫັ້ນນະ ມັນບໍ່ສ່ຳກັນ, ຂ້ອຍມີໜ້ອຍ ແມ່ນແຫຼະ ເຈົ້າມີຫຼາຍ, ອັນນັ້ນມັນບໍ່ສຳຄັນເດີ. ສຳລັບຂ້ອຍຄິດວ່າ ຖ້າເຈົ້າມີຕົ້ນທຶນໜ້ອຍ ເຈົ້າຕ້ອງມີຄວາມພະຍາຍາມໃຫ້ຫຼາຍກວ່າໝູ່. ໃນຊ່ວງນັ້ນຂ້ອຍບໍ່ໄດ້ຕັດສິນໃຈອີ່ຫຍັງຫຼາຍ, ກໍແຄ່ຂ້ອຍບໍ່ມີເງິນ, ຂ້ອຍຢາກຫາເງິນ, ກໍແຄ່ຂ້ອຍເລີ່ມຕັດສິນໃຈຂາຍເຄື່ອງອອນລາຍ. ຄົນທີ່ມາຊື້ເກີບຄູ່ທຳອິດນຳຂ້ອຍນະ ຂ້ອຍຍັງຈື່ຢູ່ວ່າລາວໜ້າຕາເປັນແບບໃດ, ເພາະວ່າຄວາມຮູ້ສຶກໃນການຂາຍອອນລາຍຊິ້ນທຳອິດເປັນເກີບຂອງຂ້ອຍນະ ຂ້ອຍໂຄດດີໃຈ, ຂ້ອຍໂຄດພູມໃຈ. ເພາະສະນັ້ນແລ້ວ ຕົ້ນທຶນຂ້ອຍຄິດວ່າກໍສຳຄັນ, ແຕ່ສິ່ງທີ່ສຳຄັນກວ່າຕົ້ນທຶນກໍແມ່ນໂຕຂອງເຈົ້າເອງ. ພຽງແຕ່ເຈົ້າເລີ່ມເຮັດ ເຈົ້າກໍສາມາດປະສົບສຳເລັດໄດ້. ຂໍເປັນກຳລັງໃຈໃຫ້ທຸກຄົນເດີ ສຳລັບຜູ້ທີ່ຢາກເລີ່ມສ້າງໂຕເນາະ. ຈັດໄປ ໄວລຸ້ນສ້າງໂຕ.